ນີ້ ເຮືອນນີ້ເພິ່ນກໍກິນຢູ່ເນາະ. ສະບາຍດີທຸກຄົນ ມາພົບກັບຂ້ອຍເນາະ ບ່າວເຕົາ. ດຽວມື້ນີ້ຂ້ອຍຈະໄປເລາະບຸນບ້ານບຶງສານທ່າເນາະ ກໍຄືເສັ້ນທາງຢາງທີ່ສ້າງໃໝ່ເນາະ ຜ່ານໄປບ້ານດອນຂຽວ ຈະມີບ້ານບຶງສານທ່າເນາະ ທຸກຄົນເນາະ. ມື້ນີ້ແມ່ນມື້ບຸນ ບຸນບັ້ງໄຟເນາະ ຫຼືວ່າບຸນກິນຊີ້ນ ແຕ່ວ່າຢູ່ບ້ານບຶງສານເພິ່ນຈະບໍ່ໄດ້ຈູດບັ້ງໄຟເນາະ ທຸກຄົນເນາະ ມີແຕ່ໄປກິນຊີ້ນ ໄປຫຼິ້ນໄປກິນເນາະ ຢູ່ໃນເຮືອນພີ່ນ້ອງ ຖ້າໃຜມີເນາະ. ດຽວໄປເບິ່ງນຳກັນເນາະ ບັນຍາກາດຈະເປັນຈັ່ງໃດ. ຕອນນີ້ມາຮອດບ້ານບຶງສານແລ້ວທຸກຄົນ ບັນຍາກາດກະ ຄົນກໍໄປກິນຊີ້ນຕາມເຮືອນພີ່ນ້ອງ ຫຼືວ່າໝູ່ຄູ່ເນາະ. ໄປ ດຽວໄປເບິ່ງນຳກັນເນາະ ວ່າບັນຍາກາດຄົນຈະຫຼາຍສ່ຳໃດ. ບ້ານບຶງສານທ່າກະຖືວ່າບ້ານໃຫຍ່ເດ້ທຸກຄົນເດ້ ແຄມແມ່ນ້ຳຂອງເນາະ. ແຖວນີ້ກະຈະເຮັດອາຊີບປູກຜັກຕ່າງໆເນາະ ບໍ່ວ່າຈະເປັນໝາກສາລີ ໝາກເຜັດ ຫຼືວ່າມີຫຍັງທີ່ຂາຍໄດ້ ເພິ່ນຈະປູກເກືອບທັງໝົດເນາະ ຖ້າມີພື້ນທີ່ ເພາະວ່ານ້ຳເພິ່ນກະຈະດູດເອົາມາຈາກແມ່ນ້ຳຂອງ ເພາະວ່າມັນຢູ່ໃກ້ເລີຍເນາະ. ທີ່ສວນເຂົາເຈົ້າປູກສາລີກະເພິ່ນກ່ຽວຈົນແລ້ວໝົດເລີຍເນາະ ເພິ່ນເກັບກ່ຽວ ເກັບໝາກສາລີຈົນໝົດແລ້ວ. ໃກ້ຊິຮອດວັດແລ້ວທຸກຄົນ. ທີ່ວັດບ້ານບຶງສານທ່າເນາະ ຮ້ານຄ້າຕ່າງໆກໍກຳລັງໃກ້ຈະເປີດ ໃກ້ຈະມາຂາຍເຄື່ອງເນາະ. ມື້ສົງການຂ້ອຍບໍ່ໄດ້ມາເລາະຊ້ຳເນາະທຸກຄົນເນາະ. ບ້ານບຶງສານທ່າກະຜູ້ສາວງາມກໍຫຼາຍເນາະ. ເຮືອນເມື່ອກີ້ນີ້ກະສຽງຕູ້ດັງເລີຍເນາະທຸກຄົນເນາະ. ບັນຍາກາດງານບຸນບ້ານບຶງສານ. ດຽວໄປເລາະທາງລຸ່ມກ່ອນທຸກຄົນ ແລ້ວຄ່ອຍຈະມາເຮືອນບ່າວສອນອອນທົວເນາະ. ລົດໃຫຍ່ກໍຫຼາຍທຸກຄົນເດ້. ເຂົາເຈົ້າເຮັດທຸລະກິດປູກ ແມ່ນຊິປູກ ຂົນສົ່ງສິນຄ້າກະເສດເນາະທຸກຄົນເນາະ. ນີ້ເຮືອນນີ້ເພິ່ນກໍກິນຢູ່ເນາະ. ຮ້ານຄ້າກໍໜ້າຈະຂາຍດີເລີຍແຫຼະ ມື້ບຸນເນາະ. ດຽວຈະເລາະລົງໄປພຸ້ນຈັກໜ້ອຍເນາະ. ເຮືອນຜູ້ຄົນກະບໍ່ຕິດກັນປານໃດເນາະ ແຖວນີ້ ເພາະວ່າດິນເພິ່ນກວ້າງແດ່. ບັນຍາກາດກຳລັງມ່ວນຊື່ນເລີຍທຸກຄົນ ບຸນບ້ານບຶງສານທ່າເນາະ. ສຽງຕູ້ກະເຮືອນໃຜເຮືອນມັນເນາະ ເປີດໃສ່ຄວາມມ່ວນນຳກັນເລີຍເນາະ. ລົດໃຫຍ່ກໍຫຼາຍຄັນຢູ່ໃນບ້ານບຶງສານເນາະທຸກຄົນເນາະ. ເຂົາເຈົ້າເອົາຂົນເຄື່ອງກະເສດໄປຂາຍທາງເມືອງອື່ນເນາະ. ບັນຍາກາດບຸນບ້ານບຶງສານທຸກຄົນ. ຕອນນີ້ຂ້ອຍເຂົ້າມາຢູ່ໃນວັດແລ້ວເນາະທຸກຄົນເນາະ. ບັນຍາກາດຢູ່ໃນວັດບຸນບ້ານບຶງສານທ່າເນາະທຸກຄົນເນາະ. ມື້ນີ້ກໍມີວົງດົນຕີມາລົງ ກໍຄືສອງພີ່ນ້ອງເນາະທຸກຄົນເນາະ. ຕອນແລງກໍໜ້າຈະມ່ວນຊື່ນເນາະ. ດຽວຂ້ອຍຈະພາທຸກຄົນໄປເລາະຢູ່ທາງນອກເບິ່ງເນາະທຸກຄົນເນາະ ວ່າຈະເປັນຈັ່ງໃດ ຮ້ານຂາຍເຄື່ອງຈະຫຼາຍສ່ຳໃດເນາະ. ບ່ອນນີ້ກໍແມ່ນບ່ອນຂາຍເບຍເນາະທຸກຄົນເນາະ ຂອງວົງສອງພີ່ນ້ອງມາລົງນີ້. ສາວຂາຍເຄື່ອງ ຮ້ານຂາຍເຄື່ອງເນາະ. ຮ້ານສັດປຸມເປົ້າບໍ່ເຫັນທຸກຄົນ. ບໍ່ມີຮ້ານສັດປຸມເປົ້າຊ້ຳທຸກຄົນເອີຍ. ກະຈະປະມານນີ້ແຫຼະທຸກຄົນເນາະ. ໄປ ວັນນີ້ເພິ່ນຈະຈຸດບັ້ງໄຟເນາະ ເພື່ອເປັນການສະເຫຼີມສະຫຼອງ ຫຼືເພິ່ນວ່າຈັ່ງໃດບໍ່ຮູ້ເນາະ. ຄືຢູ່ໃນງານບຸນບັ້ງໄຟກະຈະມີຈຸດບັ້ງໄຟຖວາຍພະຍາແຖນເນາະທຸກຄົນເນາະ. ກ່ອນຈະຈຸດບັ້ງໄຟກະຕ້ອງໄດ້ຖ່າຍຮູບກ່ອນເນາະທຸກຄົນເນາະ. ຖ່າຍຮູບ. ຕອນນີ້ເພິ່ນກະກຳລັງຂັດບັ້ງໄຟເພື່ອຈະຈຸດຖວາຍພະຍາແຖນຢູ່ເນາະທຸກຄົນເນາະ. ມີຢູ່ບັ້ງໜຶ່ງເນາະ ມາຈຸດເອົາເລີກເອົາໄຊໃນງານບຸນ ບຸນບັ້ງໄຟເນາະ ບ້ານບຶງສານທ່າ. ບັດນີ້ເພິ່ນຈະຈຸດບັ້ງໄຟເນາະ ເພື່ອຖວາຍພະຍາແຖນໃນງານບຸນບັ້ງໄຟ. ດຽວມາຮັບຊົມນຳກັນເນາະ. ຈຸດແລ້ວບະ? ເອົາເລີຍ. ມາ ດຽວມາເບິ່ງນຳກັນເນາະ. ຕິດຫຼືບໍ່ເນາະ? ບັນຍາກາດເດັກນ້ອຍມາເບິ່ງການຈຸດບັ້ງໄຟເນາະທຸກຄົນເນາະ. ບັນຍາກາດບຸນບ້ານກໍແບບນີ້ແຫຼະທຸກຄົນເນາະ ມີແຕ່ຄວາມມ່ວນຊື່ນເນາະໃນງານ. ແລ້ວບັດນີ້ຂ້ອຍຈະໄດ້ກັບເນາະ ຝາກຕິດຕາມ ກົດໄລ ກົດແຊ ເພື່ອບໍ່ພາດຄລິບໃໝ່ໆ ແລະກໍເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະທຸກຄົນເນາະ. ຂໍຂອບໃຈທີ່ຮັບຊົມ.